ນີ້ເນາະ ເງິນຢູທູບນ້ອງເດີມ ເງິນຢູທູບເບີ ຈັກໃບບໍ່ເຈັບ? ສາມໃບ. ຈັກໃບນ້ອງເດີມ? ສາມໃບ. ອ້າວ ຂອບໃຈຫຼາຍໆເດີ. ບໍ່ຕ້ອງຂອບໃຈ ຂອບໃຈຕົວເອງ ແລ້ວກໍຂອບໃຈ FC. ແມ່ນ. ໂອເຄເນາະພີ່ນ້ອງ ຕອນນີ້ບ່າວຝົນແລ້ວກໍບ່າວເຈັບກໍໄດ້ເດີນທາງມາຫານ້ອງເດີມ ເພາະວ່າດົນແລ້ວ ທາງບ່າວຝົນກັບບ່າວເຈັບກໍບໍ່ໄດ້ມາຫານ້ອງ ເພາະວ່າທາງທີມງານເຮົາກໍຄາເຮັດບ້ານນ້ອງພານ ແຕ່ວ່າມື້ນີ້ມີໂອກາດ ບ່າວຝົນແລ້ວກໍບ່າວເຈັບກໍໄດ້ໂອກາດນີ້ມາຫານ້ອງເດີມ ແຕ່ບໍ່ຮູ້ວ່າມື້ນີ້ບ່າວເຈັບມີເຊີໄພຣສ໌ນ້ອງເດີມບໍ່ ຫຼືວ່າແນວໃດ ມີແຕ່ວ່າໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ. ກໍທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ຢູ່ໃນແລ້ວກໍຕ່າງປະເທດເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຝົນຕັ້ງແຕ່ຕົ້ນຈົນຈົບ. ທີນີ້ບ່າວຝົນກໍຢູ່ເຮືອນນ້ອງເດີມ ຫຼືວ່າເຮືອນພີ່ສາວຂອງນ້ອງເດີມເປັນທີ່ຮຽບຮ້ອຍ ແລ້ວກໍມີແຕ່ວ່າຊິໄປຖາມ ແລ້ວກໍໄປຫານ້ອງເດີມເນາະພີ່ນ້ອງ. ເອົາ ເປັນຈັ່ງໃດກໍໄປຊົມໄປເບິ່ງນຳກັນ ໄປ. ສະບາຍດີ ສະບາຍດີນ້ອງເດີມ. ໂດຍ ສະບາຍດີເດີອ້າຍເຈັບ ສະບາຍດີເດີອ້າຍຝົນ ສະບາຍດີເດີພໍ່ແມ່ພີ່ນ້ອງຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ທັງໄທທັງລາວ ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນເດີ ສະບາຍດີ. ຄືຫາຍໃຈຜືດເວລາເວົ້າ ເປັນຫຍັງ? ໜາວ. ໂອ້ ຄືວ່າເປັນໄຂ້. ຂະໜາດນ້ອງເດີມໃສ່ເສື້ອນີ້ຍັງໜາວເນາະ ບ່າວຝົນແຮ່ງເສື້ອແຂນສັ້ນ. ອັນນັ້ນແບບຫາຍໃຈຜືດ ດົນບໍ່ໄດ້ເຂົ້າກອງນະເຈົ້າ. ມື້ວານນີ້ໄປໃສ ເຫັນລົງຄລິບ? ມື້ວານກໍໄປຢ້ຽມ ຫາຂອງປ່າ. ເອົາຂອງປ່າ ເອົາຫຍັງໄປຝາກ? ໄຂ່ ໝີ່ ເຂົ້າເຈົ້າ ແລ້ວກໍປາກະປ໋ອງ ເກືອ ແປ້ງນົວ. ເຂົ້າຈັກໂລ? 5. ເຂົ້າເຈົ້າ ຫຼືເຂົ້າໜຽວ? ເຂົ້າເຈົ້າ ຫ້າກະຖົງ. ຫ້າກະຖົງ ປະໂທ້. ຂອງພໍ່ຂອງປ້າຜູ້ໃດ ຜູ້ກົບໄມ້? ແມ່ນ ເອີ ກົບໄມ້. ຜູ້ກົບໄມ້ເຮືອນໜອງຫານ. ຈັກໜ້ອຍລາວກໍຊິໄດ້ເມຍກໍມີ. ທາງຝັ່ງໄທບໍ່? ບໍ່ວ່າກັນ. ເອົາເຄື່ອງຂອງຕົວເອງນີ້ໃຫ້. ຂອງໃຫຍ່ແມ່ພິມ. ເອີ ແມ່ພິມ. ເອີ ໃຫຍ່ນ້ອງເດີມກັບປ້າເປັນສະພານບຸນໃຫ້. ດີແລ້ວ ດີແລ້ວ ໄດ້ບຸນນຳກັນ. ໄປວ່ານີ້ບໍ່ອັບເດດເລີຍ ເຮືອນໜອງຫານຢູ່ຫັ້ນໃກ້ໆ. ຄືບໍ່ອັບເດດ? ບໍ່ ທີ່ຈິງເຮົາກໍຊວນໃຫ້ນ້ອງເດີມໄປອັບເດດບ້ານໜອງຫານນີ້ ແມ່ນ ແຕ່ວ່ານ້ອງເດີມເພິ່ນກໍຄາ. ແຕ່ວ່ານ້ອງເດີມກໍຄາໄປຮັບຈ້າງກັບຄົນໄທ. ມື້ໃດວ່າງກໍໄປເນາະ. ໄດ້ເງິນຫຼາຍບໍ່? ຢູທູບນີ້ແບບເງິນຂຶ້ນອີ່ຫຍັງຫຼາຍບໍ່? ບໍ່ມີກຳລັງໃຈເຮັດຄລິບເດີພີ່ນ້ອງ ເງິນມັນບໍ່ຫຼາຍນີ້. ຕົວຢ່າງເຮົາເຮັດຄລິບນີ້ ຊຳຊາເຮົາຊິລົງໄດ້ນີ້ ຕົວຢ່າງວ່າເຮົາລົງຄລິບຫັ້ນນະ ຕົວຢ່າງວ່າສາມຄລິບນີ້ ມື້ໜຶ່ງນີ້ 20,000 ກີບ 2,000 ຂຶ້ນນະ 20,000 ຂຶ້ນ. ວິວບໍ່ດີເນາະ. ເຮົາເສຍບັດເດ້. ແມ່ນແຫຼະ. ເວລາເຮົາລົງຄລິບອີ່ຫຍັງມັນເປືອງ ເປືອງສຸດເລີຍ. ການອັບໂຫຼດຄລິບນີ້ ຄັນສັນຍານສ່ຳໃດສ່ຳໜຶ່ງກໍມັນລົງບໍ່ໄດ້ ມັນຕ້ອງແຮງ ແລ້ວກໍເສຍເງິນຫຼາຍ. ມັນບໍ່ມີກຳລັງໃຈເຮັດນະ ຄືວ່າ ກໍດີ ນ້ອງເດີມຍັງວ່າດີໜ້ອຍໜຶ່ງ ແບບຖ່າຍຕົວເອງນະ. ຖ້າເປັນຄືເຮົານີ້ ສາຍບຸນນີ້ ຄືນ້ອງເດີມນີ້ ໂອ້ ບໍ່ມີໃຜລອດ ປະມານນັ້ນ. ທາງພຸ້ນກໍສະບາຍດີເດີ. ສະບາຍດີ. ເອີ ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ບໍ່. ອ້າວ ເປັນໃດຄືບໍ່ໄປ? ຝົນຕົກ. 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 ນ້ອງເດີມບໍ່ໄດ້ໄປເຮັດວຽກບໍ່? ບໍ່ ຝົນຕົກ. ໄປບໍ່ ໄປອັບເດດບ້ານໜອງຫານ? ບໍ່ ບໍ່ກ້າບໍ່? ອາຍ. ຖ່າຍຄລິບບໍ່ຄ່ອຍເປັນ ຈັກໜ້ອຍຕື່ນເຕັ້ນ ສັ່ນ. ນ້ອງຖ່າຍຄລິບຢູ່ອ້າຍ ບໍ່ຕ້ອງເວົ້າອີ່ຫຍັງ. ຖ່າຍຄລິບນັ່ງເວົ້າກັນນະຢູ່ຫັ້ນ ກໍຄືເຮົາໄປ ຄືແຕ່ກ່ອນນີ້ອ້າຍໄປຖ່າຍກັບໄອ້ຕຽງ ກໍເວົ້າໄດ້ຢູ່ ກໍຄືປັດຈຸບັນ ແຕ່ວ່າເວລາອ້າຍເພິ່ນຖ່າຍ ເຮົາຊິບໍ່ໄດ້ເວົ້າຫຍັງ ອ້າຍເພິ່ນເວົ້າ ເຮົາກໍຕິດໄມໃສ່ອ້າຍເພິ່ນ ເຮົາກໍໄດ້ຄລິບແມ່ນບໍ່? ແມ່ນ ຖ້າສະດວກກໍໄປ. ສະດວກກໍບໍ່ວ່າກັນ. ແມ່ນ ຄັນບໍ່ສະດວກກໍບໍ່ວ່າຫຍັງ. ບັງຄັບ ມີວຽກ ຄາວຽກຢູ່ເຮືອນຢູ່ຊານກໍ ເອີ ກໍຢ່າ. ຮູ້ບໍ່ເຫດຜົນເປັນຫຍັງຄືອ້າຍຄືມາຫານ້ອງ ຮູ້ບໍ່? ຮູ້. ອ້າວ ບໍ່ຮູ້ບໍ່? ບໍ່ ລາວບໍ່ຮູ້ຕິ ລາວຄິດບໍ່ເຖິງ ບໍ່ຈັກ ລາວຄິດວ່າເຮົາມາຢ້ຽມມາຢາມ ມາເຊີໄພບໍ່? ມາເຊີໄພ ມາເຊີໄພກໍບໍ່ແມ່ນ ມັນນ້ອຍບໍ່? ນ້ອງຄືຊິບໍ່ດີໃຈດອກ ມາເຊີໄພແບບນີ້. ກໍນ້ອງເພິ່ນກໍໜ້າຈະຮູ້ແຫຼະ ແຕ່ວ່າເພິ່ນຄິດບໍ່ເຖິງວ່າເຮົາມາຕອນນີ້ນະ. ນ້ອງເພິ່ນຄິດວ່າເຮົາຊິໄປຫາຊ່ວງນັ້ນແຫຼະ ແຕ່ວ່າບໍ່ໄດ້ໄປຫາ. ເອົາ ບໍ່ເວົ້າຫຼາຍຍາວຫາງພີ່ນ້ອງເນາະ ທາງທີມງານເຮົາກໍເອົາເງິນມາໃຫ້. ເງິນຫຍັງບໍ່ເຈັບ? ເງິນຫຍັງບໍ່ຝົນ? ເວົ້າເບິ່ງ. ເງິນຢູທູບ ແມ່ນ ນ້ອງເດີມ. ເງິນຢູທູບອອກມາແລ້ວພີ່ນ້ອງເນາະ. ແມ່ນ ອອກແຕ່ວັນທີ 24 ວານນີ້ວັນທີຫຍັງ? 27. 27 ນະ ເກີນແລ້ວ ເຮົາກໍບໍ່ໄດ້ ປະມານ 28 ບໍ່? ທີ 28. ບໍ່ ມື້ນີ້ 28 ວານນີ້ ເຈົ້າວ່າ ວານນີ້ 27. ເຮົາວ່າຊິເອົາເງິນໃຫ້ແຕ່ດົນແລ້ວ ແຕ່ວ່າກໍບໍ່ໄດ້ມາຫາ. ໄດ້ເບິ່ງຢູ່ບໍ່ເງິນຢູທູບໄດ້ເທົ່າໃດ? ເບິ່ງ. ມີແຕ່ມອບໃຫ້ບໍ່ ເທົ່າໃດ? ວ່າເທົ່າໃດ ເທົ່າໃດ ມອບ ນຳບໍ່ຝົນນີ້ແຫຼະ ເພາະວ່າໄດ້ເອົາເປັນເງິນກີບເນາະ ທາງບໍ່ເຈັບ. ແມ່ນ ກຳລັງໃຈ ຢູທູບເບີຊື່ດັງ. ມັນຫຼາຍໂພດ ຈົກຍາກ ຈົກຍາກແດ່. ນີ້ເນາະ ເງິນຢູທູບນ້ອງເດີມ. ເງິນຢູທູບເບີ ຈັກໃບບໍ່ເຈັບ? ສາມໃບ. ຈັກໃບນ້ອງເດີມ? ສາມໃບ. ອ້າວ ຂອບໃຈຫຼາຍໆເດີ. ບໍ່ຕ້ອງຂອບໃຈ ຂອບໃຈຕົວເອງ ແລ້ວກໍຂອບໃຈ FC. ແມ່ນ. ເອົາ ບໍ່ເວົ້າຫຼາຍໃຫຍ່ຫາງ ໃຫ້ນ້ອງເດີມຂອບອົກຂອບໃຈ ຂອບບຸນຂອບຄຸນ FC ຫັ້ນແຫຼະ ທີ່ເຂົ້າມາຕິດຕາມຮັບຊົມ ແລ້ວກໍເບິ່ງຄລິບ ແລ້ວກໍບໍ່ຂ້າມໂຄສະນາ ໃຫ້ນ້ອງເດີມຂອບອົກຂອບໃຈ. ກະຂອບອົກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນທຸກໆທ່ານ ແລະ FC ທຸກໆທ່ານເດີ ທີ່ຮັກແພງຊັບພອດນ້ອງເດີມ ເດີມມາຕະຫຼອດ ແລະ ບໍ່ຂ້າມໂຄສະນານ້ອງເດີມ ແລະ ເບິ່ງຄລິບນ້ອງເດີມແຕ່ຕົ້ນຈົນຈົບ. ຂໍໃຫ້ສຸຂະພາບແຂງແຮງ ແຂງແຮງ ຢ່າເຈັບຢ່າຈົນເດີ ເຮັດວຽກການງານໃດກໍຂໍໃຫ້ລາບລື່ນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ສາທຸ. ຖ້າບໍ່ມີ FC ຄືຊິບໍ່ມີໃນມື້ນີ້. ໂດຍ ເອົານັ້ນເງິນ ຊິຖ່າຍຮູບ ເຢຣະ ແນມກ້ອງນີ້ແດ່ ເອົາ ໂອເຄ ໄດ້ແລ້ວ ເງິນກ້ອນແລກພີ່ນ້ອງ ທີ່ນ້ອງເດີມໄດ້ຮັບ ມັນອາດຊິບໍ່ຫຼາຍສຳລັບຄົນອື່ນ ແຕ່ວ່າມັນອາດໂອເຄສຳລັບນ້ອງເດີມ ພໍໄດ້ມີລາຍໄດ້ເສີມໜ້ອຍໜຶ່ງ ແຕ່ວ່າຖ້າທຽບໃສ່ເຮົາເສຍຄ່າບັດຄ່າເບີ ບາງທີເກີນນີ້ກໍມີ. ແມ່ນ ຫຼຸບທຶນ. ແຕ່ເຮັດຈັ່ງໃດເຮົາມັກເນາະ. ແມ່ນ ຖ່າຍຄລິບເດ້ ຄືຄັນຊິທຽບໃນຊ່ວງນັ້ນນີ້ ນ້ອງເດີມວິວດີຢູ່ ແຕ່ວ່າບໍ່ທັນໄດ້ເງິນນະ ພັດບັດໄດ້ເງິນແລ້ວກໍວິວຕົກຫັ້ນນະ ມັນກໍບໍ່ໄດ້. ນ້ອງກໍຫ່າງເຫີນແດ່ເນາະ. ແຕ່ນ້ອງກໍຕັ້ງຄລິບ ເປີດຄລິບເອົາ ເວລາເຮັດວຽກອີ່ຫຍັງກໍແລ້ວແຕ່ ຂອບອົກຂອບໃຈ FC ເພິ່ນທີ່ເຂົ້າມາຕິດຕາມ ແລະ ໃຫ້ກຳລັງໃຈ. ອະໄລບໍ່ຝົນ? ຈັ່ງວ່າແຫຼະ ບັດເງິນບໍ່ຝົນເດ້. ບໍ່ຝົນ ບໍ່ທັນໄດ້. ເກັບຫຼຽນແລ້ວບໍ່? ກຳລັງເລີ່ມເກັບ. ກຳລັງເກັບຫຼຽນ. ແມ່ນ 2 ວັນ 3 ວັນແລ້ວ. ແມ່ນ. ໄດ້ 100 ລ້ານບາດ ວິວບໍ່ໄດ້ ແຕ່ວ່າ ແມ່ນ ໂອເຄເດ້ ໄປຖ່າຍຄລິບນ້ອງບອມ ໂອເຄຢູ່. ວິວດີ ວິວດີຢູ່ ຖ່າຍຄລິບແບບບໍ່ດີປານໃດ. ຍິນດີນຳ. ຈະໄດ້ຮູ້ສຶກແນວໃດ ໄດ້ເງິນກ້ອນແລກ? ກໍຮູ້ສຶກດີອົກດີໃຈທີ່ໄດ້ຈັບເງິນ. ເຖິງມັນອາດຈະບໍ່ຫຼາຍ ແຕ່ກໍເຮົາຫາດ້ວຍຕົວເອງຫັ້ນນະ ນ້ຳພັກນ້ຳແຮງຕົວເອງ ແລ້ວກໍ ແມ່ນ FC ຜູ້ທີ່ວ່າເບິ່ງນ້ອງເດີມ. ມັນກໍບໍ່ແປກ ມັນຕ້ອງດີໃຈແຫຼະ ເງິນກ້ອນແລກ ຂະໜາດເຮົາໄດ້ເຫັນຫຼຽນຂຶ້ນກໍຍັງດີໃຈເລີຍ. ແຕ່ວ່ານ້ອງເດີມແຮ່ງຄ່ອຍບໍ່ຄັນນີ້? ຄ່າບັດບໍ່ໄດ້ຕິດຕິ ຄ່າບັດຕອນໄປຖ່າຍຄລິບ ໄປຕັດຄລິບ ໄປປ່ອຍຄລິບນີ້. ມີແຕ່ຕິດໜີ້ປ້າ. ຕິດໜີ້ປ້າ ຕິດໜີ້ບັດບໍ່? ໂດຍ. ເທົ່າໃດ? ຕອນເດືອນກ່ອນນະ ແຕ່ນ້ອງລົງໃຊ້ຈັກບັດ? ເບິດເທົ່າໃດແດນ? 500,000. 500,000 ຕາຍບາດນີ້ 500,000 ບໍ່ເຫັນນີ້ 200,000 ນີ້ຫຼຸບທຶນແລ້ວ ຫຼຸບທຶນ 200,000 ເພາະວ່າເງິນນ້ອງກໍ 300,000 ເນາະ. ບໍ່ ທີ່ຈິງແລ້ວ ຄັນທຽບນ້ອງເພິ່ນລົງດົນແລ້ວ ແຕ່ວ່າເຮົາກໍເປີດສ້າງລາຍໄດ້ໃໝ່ໆເດ້. ແມ່ນ ກໍຄືບ່າວຝົນນີ້ແຫຼະ ລົງດົນ. ແມ່ນ ຄລິບ ບາງຄລິບ ບ່າວຝົນກໍລົງດົນ ແຕ່ວ່າບໍ່ໄດ້. ມື້ໜ້ານີ້ເອົາຈັ່ງຊີ້ເດີ ມີແຕ່ວ່າອ້າຍຊິໃຫ້ອາຈານເພິ່ນໂອນຫານ້ອງໂດຍຕົງເລີຍເດີ. ໂດຍ ເພາະວ່າຢ້ານເຮົາບໍ່ມີເວລາ ນ້ອງເພິ່ນຊິຖ້ານະ ຄືຕອນນີ້ນະ ເຮົາຊິແບບວ່າ ເພາະວ່ານ້ອງເພິ່ນເຮັດຄລິບຕະຫຼອດ ດຽວເຮົາຊິໄປໃຫ້ຕະຫຼອດ ມັນກໍຢ້ານເງິນແບບນີ້ແບບນັ້ນມັນເສຍນະ ແມ່ນບໍ່ ບ່າວຝົນ? ໂດຍ ຊິໃຫ້ອາຈານເພິ່ນໂອນໃຫ້ໂດຍຕົງເລີຍ ວ່າໄດ້ເທົ່າໃດເທົ່າໃດ ກໍໄດ້ເບິ່ງນຳກັນ ປະມານນັ້ນ. ຈັ່ງໃດວ່າ ເອົ້າ ນ້ອງເດີມໄລ່ຄືຕ່າງ ວ່າໄດ້ເງິນຄືຕ່າງ ເຮົາບໍ່ຮູ້ວ່າເຣດອ້າຍເພິ່ນໄລ່ສ່ຳໃດນະ ເຮົາກໍໄລ່ສ່ຳໃດ ເຮົາກໍບໍ່ຮູ້ນະ. ແຕ່ວ່າເຂົາກໍຮັກ ເຂົາກໍອັນນີ້ແນວນັ້ນແຫຼະ ເພາະວ່າມັນຫຼາຍຄົນເດ້ ອາຈານເພິ່ນເຮັດຫຼາຍຄົນເດ້ ໄປໄລ່ໄປລົບຫຼາຍຄົນ ມັນກໍມີຢູ່ຫຼຸດ ຄືເຮົາເວົ້າໄດ້ທຳອິດ ມັນກໍຫຼຸດ ມັນກໍລືມແດ່ ເຮົາກໍສ່ຳໃດສ່ຳໜຶ່ງ ເຮົາກໍຢ່າເນາະ. ແມ່ນໆ ເຮົາກໍຊ່ອຍເຫຼືອອ້າຍເພິ່ນແດ່ ເພິ່ນກໍເຮັດຫັ້ນນະ ເຮົາຍັງບໍ່ໄດ້ໄລ່ເດ້ ເງິນເດືອນມາ ເຂົ້າມາ ໂອເຄ ມີແຕ່ວ່າຂອບໃຈຫຼາຍໆ ແບບນັ້ນ ມີແຕ່ວ່າສູ້ຊົນຕໍ່ໄປ. ໂດຍ ເດືອນນີ້ກັບເດືອນກ່ອນ ອັນໃດຄິດວ່າໄດ້ກວ່າ? ປັດຈຸບັນ ເດືອນນີ້ບໍ່? ໂດຍ 300,000 ນີ້ເດ້. ເຕີມບັດ 500,000 ລົງທຶນແບບ 500,000 ເນາະ ເຫັນແຕ່ 300,000 ສະແດງວ່າຫຼຸບທຶນ 200,000 ທຶນນຳບ່າວເຈັບ 200,000 ຫຼັກເລີຍ. ກໍປະມານນັ້ນເນາະພີ່ນ້ອງເນາະ ມື້ນີ້ກໍເອົາເງິນມາໃຫ້ນ້ອງເດີມ ຢູທູບນັ້ນແຫຼະ ລາຍໄດ້ຈາກຊ່ອງຢູທູບພີ່ນ້ອງເນາະ. ບໍ່ຮູ້ວ່ານ້ອງເດີມຊິດີໃຈ ຫຼື ເສຍໃຈ ເຮັດເງິນກ້ອນແລກ. ດີໃຈ ດີໃຈ ດີໃຈຢູ່ ແຕ່ວ່າທຽບໃສ່ອັນນັ້ນມັນບໍ່ຄຸ້ມຫັ້ນນະ. ເຮັດຕໍ່ແລ້ວຊິເລີກເອົາ? ກະ ຕໍ່ກະເທີນນະ ກະເທີນລະ ກະເທີນລາຍການເຮັດໃຫ້ກະເທີນ ກະເທີນລະເຈັບ ອາຈານເຮົາກໍຊິເຮັດຕໍ່ໄປ. ສູ້ອັນນັ້ນເຮັດໄດ້ໄດ້ນະ. ໂດຍ ທຸກຄົນຍັງບໍ່ໄດ້ເງິນ ລາວຍັງສູ້ເດ້ ໄປຂີ່ລົດໃຫຍ່ໄປ ຄືເອົາເຕີມນ້ຳມັນແຕ່ລະຄັ້ງ ຍາມຝົນຄືເຫັນນັ້ນເດ້ ລົດຢູ່ຫັ້ນກະລົດໃຫຍ່ເດ້ ບໍ່ຂີ່ລົດຈັກ ຝົນຕົກ. ຄິດເອົາ ທ່ຽວທ່າແຕງໃນມື້ໜຶ່ງ ຕ່ຳສຸດເທົ່າໃດ? 100,000? ບໍ່ເຄີຍ 200,000. ຮະ? 200,000. 200,000. ແມ່ນ. ເດືອນເນາະ ໄປສອງເທື່ອ ໄປສອງຮອບ ໄປໃນເມືອງສອງຮອບກໍເບິດແລ້ວ. ແຕ່ວ່າຄັນວ່າເບິດອີ່ຫຼີ ລໍໃນຖັງມັນກໍບໍ່ເບິດດອກ. ແມ່ນ. ແຕ່ວ່າລົດໃຫຍ່ນະ ຕ້ອງປະໄວ້ ເຕີມຕໍ່ ບໍ່ເຈັບ ບໍ່ຮູ້ລາຍລະອຽດ ແລ້ວກໍເຄີຍຂັບລົດໃຫຍ່. ບ່າວຝົນມີຫຍັງຊິຝາກນ້ອງບໍ່ ກ່ຽວກັບຊ່ອງຢູທູບ? ຝາກນ້ອງເດີມບໍ່? ແມ່ນ. ກໍບໍ່ໄດ້ມີຫຍັງ ມີແຕ່ວ່າຝາກນ້ອງນີ້ຕັ້ງອົກຕັ້ງໃຈ ຄັນວ່າເຮົາຕັດສິນໃຈທີ່ວ່າຈະເຮັດຄລິບ ຫຼືວ່າຖ່າຍຄລິບກ່ຽວກັບຢູທູບນີ້ລະ ກໍຕັ້ງອົກຕັ້ງໃຈ ເຮັດຕໍ່ໄປ ສູ້ຕໍ່ໄປ ແລ້ວກໍພະຍາຍາມຖ່າຍຄລິບຫັ້ນແຫຼະ ແຕ່ລະມື້ ແຕ່ລະມື້ ຄັນວ່າຢາກໃຫ້ມັນໄດ້ຫັ້ນນະ ຊິໄດ້ມື້ໜຶ່ງສອງຄລິບຊະ. ແມ່ນ ຖ່າຍໜ້ອຍເຮົາກໍໄດ້ໜ້ອຍ ຖ່າຍຫຼາຍເຮົາກໍໄດ້ຫຼາຍ. ແຕ່ຖ່າຍມື້ໜຶ່ງສອງຄລິບແຮ່ງດີ. ຕົວຢ່າງວ່າຄລິບມື້ນີ້ເຂົາເບິ່ງ 1000 ວິວ ບັດເຈົ້າຖ່າຍສອງຄລິບມັນກໍບວກໃສ່ກັນ ມັນກໍກາຍເປັນ 1000 ວິວນະ. ຄືນ້ອງເດີມກໍຊິວ່າມີເວລາບໍ່ ກໍມີຢູ່ ຄືຕື່ນເຊົ້າມານີ້ກໍຖ່າຍເນາະ ຄັນວ່າໄປເຮັດວຽກຍາມເກັບກາເຟ ແລ້ວກໍຖ່າຍ ກໍຕ້ອງມີຊົ່ວໂມງກິນເຂົ້າອີກ. ແມ່ນ ເຮົາກິນຫຼາຍຄົນເຮົາກໍຖ່າຍອີກຫັ້ນເດ້. ເຮົາມີກິດຈະກຳທີ່ວ່າເຮົາຈະຖ່າຍນະ ແບບວ່າເກັບກາເຟເຮົາກໍຖ່າຍຫັ້ນ ສະບາຍນະ. ແມ່ນ ເຮົາຖ່າຍສ່ຳໃດສ່ຳໜຶ່ງນະ ຖ່າຍເປັນຊັອດເປັນຊັອດເອົາ. ແມ່ນ. ຊ່ວງເມື່ອຍ ໂອ້ ຮູ້ສຶກວ່າເມື່ອຍໄດ້ພັກ ກໍຖ່າຍຕອນນັ້ນແຫຼະ ແບ່ງເວລາ. ຄັນໄປຊ່ອຍວຽກຄົນອື່ນ ຊິໄປນັ່ງຖ່າຍຄລິບມັນກໍບໍ່ໄດ້ເດ້. ທາງບ່າວເຈັບເພິ່ນກໍບອກສອນນ້ອງດີຢູ່ ເຊື່ອທາງອ້າຍເພິ່ນຢູ່ ເຫັນແຕ່ລະຄລິບແຕ່ດົນແລ້ວເນາະ ເຫັນຄລິບບ່າວເຈັບກັບນ້ອງເດີມ ແຕ່ຢູ່ບ້ານເກົ່າພຸ້ນລະ. ບ້ານເກົ່າ. ແມ່ນ ບໍ່ແມ່ນບ້ານເກົ່າ ເຮືອນຕອນນ້ອງເດີມບໍ່ທັນໄດ້ເຮືອນນະ ເຮືອນເກົ່າຫັ້ນນະ. ດີແລ້ວ ດີແລ້ວ ມາເຮັດຄລິບດີ ແຕ່ວ່າຊ່ວງນັ້ນເຮົາເສຍດາຍຍອດວິວນະ ຫຼັກໝື່ນເລີຍ ຄລິບວິວເນາະ ເຮົາຊິໄດ້ຫຼາຍກວ່ານີ້ນະ. ຕອນບ່າວເຈັບກັບນ້ອງເດີມຄົບກັນ. ເຫັນຢູ່ຊ່ວງຕອນຄົບກັນ ແຕ່ດຽວນີ້ກະບ່າວຝົນກໍບໍ່ຮູ້ລາຍລະອຽດ ມັນເປັນອ້າຍນ້ອງກັນ ບໍ່ຮູ້ຮັກແພງກັນແນວໃດ ກະ FC ພິຈາລະນາເບິ່ງ. ໄດ້ເສື້ອມາໃສ່ນີ້ ເລີ່ມຊື້ບໍ່ ຫຼືວ່າແມ່ພິມເພິ່ນຝາກ? ເສື້ອປ້າ. ເສື້ອປ້າ. ເສື້ອປ້າບໍ່? ຕາມເບິ່ງ ຄືຊິອຸ່ນດີເນາະ. ອຸ່ນ ແຕ່ເວລາເວົ້ານີ້ສັ່ນໆ. ໄປໜ້ອຍ ຖ່າຍຄລິບໂລດ ຖ່າຍແລ້ວກໍຖ່າຍລົງເລີຍ. ຖ່າຍອັນເດ ເງິນກໍໄດ້ແລ້ວ ຂອບອົກຂອບໃຈ ໄດ້ເງິນສ່ຳນີ້ອັນເດ. ຖ່າຍເງິນກ້ອນແລກຈາກຢູທູບບໍ່? ຂອບອົກຂອບໃຈ FC ເພິ່ນ ບັດນີ້ເນາະ. ເຮັດ ມີແຕ່ສ້າງຄອນເທັນດີໆ ເຮັດດີແບບໃຫ້ດຶງດູດຫັ້ນນະ. ເວລາເວົ້າຈາບໍ່ ກໍປ່ຽນໄປ ກໍຄືບ່າວເຈັບຄືເກົ່າ ບໍ່ມີການພັດທະນາ ໝູ່ກໍເບິ່ງສ່ຳເກົ່ານະ ບາງທີກໍຫຼຸດລົງ. ບ່ອນໃດກໍຄັກ ໄປຖ່າຍແບບຜູ້ໃຫຍ່ເຂົາຈະເບິ່ງ. ເກັບກາເຟນີ້ຖ່າຍແລ້ວບໍ່? ເກັບກາເຟນີ້ເດ້. ໂດຍ ຖ່າຍ. ເກັບກາເຟແລ້ວໄປຂາຍ ເຂົາຈະຮູ້ວ່າເກັບໄດ້ເທົ່າໃດ ແມ່ນ ຂາຍໄດ້ເທົ່າໃດ. ຕອນແບກເມືອບໍ່ ແລ້ວກໍໄປຂາຍບໍ່ ໄດ້ເງິນເທົ່າໃດບັດນີ້. ແຕ່ຄວາມຫຍຸ້ງຍາກລຳບາກແນວໃດ FC ເຂົາຢາກເບິ່ງ ມັນລຳບາກສ່ຳໃດ ສ່ຳຊາເຮົາຊິໄດ້ເງິນຈາກທີ່ເຮົາເກັບກາເຟນະ. ດີແລ້ວ ບໍ່ ແຕ່ວ່ານ້ອງເດີມລາວຖ່າຍແລ້ວ ຕອນປູກກາເຟນະ. ແມ່ນ ປູກກາເຟສ່ຳຊາຊິໃຫຍ່ນີ້ນະ ສ່ຳຊາຊິໄດ້ເງິນຫັ້ນນະ. ອັບເດດໃຫ້ FC ເບິ່ງ ບາງທີໜ້າສົນໃຈກໍມີເນາະ ທາງ FC ທາງຝັ່ງໄທຍັງບໍ່ເຄີຍເດ້. ມັນກໍມີບາງບ່ອນ ແລ້ວກໍສ່ວນຫຼາຍມັນບໍ່ມີກາເຟ. ມື້ອື່ນໄປໃສນ້ອງເດີມ? ຄັນຝົນເຊົາຕົກ. ຝົນເຊົາຕົກກໍໄປເກັບກາເຟຄືເກົ່າ. ຮັບຈ້າງບໍ່? ໄປເກັບກາເຟຜູ້ສາວ. ໄປຊ່ອຍ. ໂດຍ. ມື້ອື່ນບໍ່? ໂດຍ ຄັນຝົນບໍ່ຕົກ. ຄັນ ຕົກກໍບໍ່ໄດ້ໄປໃສ. ຄັນເຊົາກໍດີແຫຼະ ນີ້ຄືຢາກເຊົາ. ແນວນີ້ເຊົາ ແຕ່ວ່າເຊົາແບບຊ່ວຍເດ້ ທ່ຽງລະຈຶ່ງເຊົາ ຕອນແລງກໍຕົກອີກ. ເຊົາຕົກ ເຊົາຕົກຢູ່ຫັ້ນແຫຼະ. ພາຍຸນະ ພາຍຸເຂົ້າມາ. ແມ່ນ. ທາງລາວເຮົາຮອດວັນທີ 10. ເພິ່ນບ່າວເຈັບກໍຢູ່ອຸຕຸນິຍົມ ຮູ້ກ່ຽວກັບສະພາບອາກາດເບິດດຽວນີ້. ເຂົ້າໄປເບິ່ງນະ. ເຂົ້າໄປເບິ່ງ. ແຕ່ວ່າທາງໃຕ້ນີ້ບໍ່ປານໃດ ກໍຍັງເຈີສ່ຳນີ້ນະ ຄືທາງພາກເໜືອ ພາກກາງ ພາກເໜືອ ຝົນຕົກໜັກ ພາຍຸເຂົ້າມາ. ໂດຍ ພາຍຸ ໄອ ບ່າວຝົນກໍໄອບໍ່ເຊົາ. ກິນຢາບໍ່? ບໍ່. ເຮົາຫາກິນຢາ ບໍ່ ບາງເວລານະ ບາງສະຖານະການ ຄັນຂັບລົດກໍໄອອີກ ຄັນນອນບໍ່ ນອນແບບປົກຜ້າຫົ່ມ ນອນປະໂຕບໍ່ໄອອີກ ຄັນໃສ່ເສື້ອໄອອີກ. ເສື້ອບໍ່ສະອາດ. ບໍ່ ມັນຖູກັບເອິກ ມັນກໍເລີຍໄອ ເຮັດແນວນີ້ເທີກໍໄອ. ເລີ່ມໄອ ເລີ່ມໄອ. ແມ່ນຕິດນຳບ່າວຝົນເນາະ I love you ນ້ອງເດີມວ່າ I love you. ໄປ ປະມານນີ້ແຫຼະ ແຕ່ວ່າຈຸອ້າຍກໍຊິກັບກ່ອນນະບັດນີ້. ທາງປອດໄພເດີ ຂອບໃຈທີ່ບໍ່ລືມນ້ອງເດີມເດີ ທີມງານອ້າຍເຈັບ ອ້າຍສາຍພອນເດີ. ເນາະ. ບໍ່ລືມເດີເງິນນຳເຮົາ. ເພາະວ່າ FC ກໍຄອມເມັນຫຼາຍໆຄລິບຄືກັນ ທີ່ວ່າມາຫານ້ອງເດີມ ນ້ອງເດີມຫັ້ນນະ. FC ຄິດຮອດ ທາງອ້າຍມີເວລາ ແລ້ວກໍຢຸດເຮືອນນ້ອງຮານບໍ່ໄດ້ເຮັດ ກໍເລີຍໄດ້ມີເວລາມາຫານ້ອງເດີມອີກມື້ນີ້. ນ້ອງເດີມກໍຄິດຮອດ FC ທຸກຄົນເດີ ຮັກແພງຄືເກົ່າ. ລົງຄລິບຢູ່ບໍ່ມື້ນີ້? ມື້ນີ້ຍັງ. ຍັງບໍ່ທັນລົງ. ຍັງ. ຄັນລົງກໍເຫັນເດ້ບ່າວຝົນ ຈະຕິດຕາມໄວ້ບໍ່ບ່າວຝົນ? ຕິດຕາມນ້ອງເດີມບໍ່? ແຕ່ດົນແຫຼະ ແຕ່ນ້ອງເດັ່ນເພິ່ນເປີດເຮັດຄລິບໃໝ່ໆ. ຢ່າຕົວະນະ. ບໍ່ໄດ້ຕົວະ. ລາວເຮັດກ່ຽວກັບໄຖນາຫຍັງ ລາວໄປສວນຫຍັງເຫັນເບິດຕອນນັ້ນ. ເຄີຍເລົ່າໃຫ້ບ່າວເຈັບຟັງຢູ່ ໂອ້ ນ້ອງອັນນີ້ເວົ້າຄັກ ຄັນເວົ້າເກັ່ງນະ ເວົ້າໄດ້ຢູ່ ນ້ອງເດັ່ນ. ແຕ່ຄົນບໍ່ມັກປາກເດ້. ແມ່ນ ແຕ່ວ່າໃນຄລິບລາວເວົ້າເປັນຫັ້ນນະ. ນ້ອງເດີມກໍເປັນ ມື້ນັ້ນໃສ່ແວ່ນເດ້ ໄປແຖວທົ່ງນາ ພໍດີມື້ອື່ນມາ ເປັນໃດ? ຫ້ວຍ ເຂົ້າສວນ ໄຫ້ເບິດ. ມັນອີຫຍັງເຂົາເອີ້ນວ່າ ກະໂສດນະ ແບບລາງບອກເຫດ ບອກຮ້າຍ ບອກຮ້າຍເນາະ. ຍິ້ມຢູ່ຫັ້ນແຫຼະ ຖ່າຍຄລິບ ສະຫວັດດີຄ່ະ ເວົ້າພາສາໄທກັບງົວກໍຍັງເວົ້າ. ໄປຖ່າຍຄລິບນັ້ນກໍໄດ້ ຄົນເບິ່ງບາງເທື່ອ ແລ່ນ ບໍ່ເວົ້າ ບ່າວຝົນ ຄັນບໍ່ເຈັບກັບນ້ອງເດີມເຮັດຄລິບນຳກັນນີ້ຄືຊິ ວິວດີ ວິວດີຢູ່ FC ມັກຢູ່. ຕົວຢ່າງວ່າເຮັດຄລິບກັບນ້ອງເດີມນຳກັນ ຄືໄປຖ່າຍໜອງຫານນີ້ ກໍວິວດີຄືກັນນະ. ຫວັງວ່າອະນາຄົດ ສ່ຳນີ້ລະ ບໍ່ໄດ້ວ່າຫຍັງ. ໄປ ກັບ ກັບກ່ອນ ຊິຢູ່ກັບນ້ອງເດີມທີ່ນີ້ ເດີ ກັບກ່ອນ ເພາະວ່າຊິໄປອັບເດດເຮືອນນ້ອງຫານອີກ ເພາະວ່າເຮົາຊິໄປຫານ້ອງຫານຄືກັນນະ. ໂດຍ ໄປຄືກັນເດີ ໂດຍ ໂດຍ. ໂອເຄເນາະ ພໍ່ພີ່ນ້ອງ ຕອນນີ້ບ່າວຝົນແລ້ວກໍບ່າວເຈັບກໍໄດ້ມອບເງິນຢູທູບຂອງນ້ອງເດີມເປັນທີ່ຮຽບຮ້ອຍ ແລ້ວກໍມີແຕ່ວ່າໃຫ້ FC ໄປເບິ່ງຄລິບຂອງບ່າວຝົນວ່ານ້ອງເດີມເພິ່ນໄດ້ຫຼາຍສ່ຳໃດ ໄດ້ໜ້ອຍໄດ້ຫຼາຍບໍ່ ກໍໄປເບິ່ງຄລິບຂອງບ່າວຝົນແລ້ວກໍບ່າວເຈັບ. ທາງນ້ອງເດີມເພິ່ນກໍດີໃຈ ເພິ່ນວ່າໄດ້ເງິນກ້ອນແລກເນາະ ຈາກນ້ຳພັກນ້ຳແຮງຕົວເອງ ແລ້ວກໍ FC ເບິດທຸກຄົນຫັ້ນແຫຼະ ທີ່ວ່າຊ່ອຍຊັບພອດນ້ອງມາຕະຫຼອດເນາະ. ມີແຕ່ວ່າບ່າວຝົນແລ້ວກໍບ່າວເຈັບກໍຊິເດີນທາງກັບ ແລ້ວກໍຊິໄປອັບເດດເຮືອນນ້ອງຫານຕໍ່ເນາະພີ່ນ້ອງ. ກ່ອນອື່ນໝົດ ບ່າວຝົນກໍຂໍຂອບອົກໃຈຜູ້ໃຫຍ່ໃຈບຸນ ແລະ FC ທຸກໆທ່ານເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຝົນແຕ່ຕົ້ນຈົນຈົບເນາະ. ບ່າວຝົນກໍຂອບອົກຂອບໃຈ ແລ້ວກໍຂໍອວຍພອນໃຫ້ທາງ FC ແລ້ວກໍຜູ້ໃຫຍ່ໃຈບຸນ ຈົ່ງມີສຸຂະພາບແຂງແຮງ ບໍ່ເຈັບບໍ່ຈົນ ລ່ຳໆລວຍໆເດີ ອາຍຸໝັ້ນຂວັນຍືນ ສາທຸ. ເອົ້າ ບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ ພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.